ສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນ ພໍ່ແມ່ພີ່ນ້ອງປ້ອງປາຍສູ່ສູ່ຄົນທັງຫຼາຍທັງຫຼາຍ. ມື້ນີ້ມາພົບກັບຂ້າພະເຈົ້າອີກແລ້ວ ໂຕແຊ PTL Channel. ມື້ນີ້ກະເປັນວັນອັງຄານເນາະທຸກຄົນເນາະ ວັນທີ 26 ເວລາປະມານ 7 ໂມງ. ມື້ນີ້ກະເປັນຊ່ວງປະມານ ດຽວບໍ່ແມ່ນ ຊ່ວງເວລາທີ່ພັກພາກຮຽນໜຶ່ງເນາະທຸກຄົນເນາະ ພັກພາກຮຽນໜຶ່ງເນາະ. ສຳລັບຂ້າພະເຈົ້າກະເສັງພາກຮຽນໜຶ່ງແລ້ວເນາະທຸກຄົນ ກະເລີຍເປັນເວລາຊ່ວງພັກພາກຮຽນເນາະ ກະເລີຍພັກພາກຮຽນເນາະທຸກຄົນເນາະ. ສຳລັບຊື່ຂອງ ເຮົາຊິມາແຈ້ງເລີຍເນາະ ຊື່ຊ່ອງຂອງເຮົາອາດຈະປ່ຽນເນາະທຸກຄົນເນາະ. ຊື່ເກົ່າອາດເປັນແຊ Channel ມັນອາດຈະເປັນຊື່ທີ່ສອງພະຍາງເນາະ ມັນເປັນຊື່ທີ່ສັ້ນໄປ ເຮົາເລີຍມາປ່ຽນເປັນໂຕແຊ PTL Channel ເນາະທຸກຄົນເນາະ. ມັນຈຶ່ງຈະແບບວ່າ ຈຶ່ງຈະເປັນສາມພະຍາງ ແບບມີສີສັນຂຶ້ນແດ່ເນາະທຸກຄົນເນາະ. ໂຕແຊ PTL Channel ທຸກຄົນອາດຈະບໍ່ຮູ້ວ່າ PTL ທຸກຄົນອາດຈະບໍ່ຮູ້ວ່າ ອາດຈະສົງໄສວ່າ PTL ມັນມາຈາກໃສ. PTL ມັນຫຍໍ້ມາຈາກນາມສະກຸນຂອງຂ້າພະເຈົ້າເອງເນາະທຸກຄົນເນາະ ນັ້ນກໍຄືໂພທິລາດທຸກຄົນ ຮູ້ແລ້ວເນາະທຸກຄົນເນາະ. PTL ຫຍໍ້ມາຈາກນາມສະກຸນໂພທິລາດນັ້ນເອງເນາະທຸກຄົນເນາະ. ມື້ນີ້ກໍເຂົ້າປະເດັນເລີຍເນາະທຸກຄົນ. ມື້ນີ້ເຮົາຈະມາເລົ່າປະສົບການ ຫຼືວ່າການດຳລົງຊີວິດໃນສະໄໝກ່ອນ ຕອນທີ່ຂ້າພະເຈົ້າເປັນເດັກນ້ອຍເນາະທຸກຄົນ. ຂ້າພະເຈົ້າເປັນເດັກ ໃນສະໄໝກ່ອນອາດເປັນນັກຮຽນເນາະທຸກຄົນເນາະ ເຄີຍຮຽນຢູ່ມາໄດ້ສາມໂຮງຮຽນເນາະ. ປັດຈຸບັນກໍເປັນໂຮງຮຽນທີສີ່ ອາດຈະເປັນມະຫາໄລເນາະທຸກຄົນເນາະ. ໃນສະໄໝກ່ອນ ຂ້າພະເຈົ້າເຄີຍໄດ້ຮຽນຢູ່ທີ່ໂຮງຮຽນປະຖົມໂພນສະຫວັນເນາະທຸກຄົນ ຕັ້ງແຕ່ອະນຸບານຮອດ ປ.5 ກະ 6 ປີເນາະທຸກຄົນເນາະ. ຫຼັງຈາກທີ່ຮຽນຈົບໂຮງຮຽນປະຖົມໂພນສະຫວັນ ຫຼັງຈາກທີ່ຮຽນຈົບໂຮງຮຽນປະຖົມໂພນສະຫວັນແລ້ວ ກະໄດ້ຍ້າຍໄປຮຽນຢູ່ໂຮງຮຽນມັດທະຍົມຕົ້ນສອນໄຊນັ້ນເອງເນາະ ກໍຄືບ້ານສອນໄຊ ດົງນ້ຳດວນພຸ້ນແຫຼະທຸກຄົນ. ຫຼັງຈາກທີ່ເຂົ້າໄປຮຽນກະ ໃນໂຮງຮຽນນັ້ນອາດຈະມີ ໂຮງຮຽນນັ້ນເຂົາອາດຈະເປີດໄດ້ 3 ປີເນາະທຸກຄົນເນາະ ຕັ້ງແຕ່ ມ.1 ຫາ ຕັ້ງແຕ່ ມ.1 ມັນຈະມີຢູ່ລຸ້ນທີສາມ ທີສອງ ທີໜຶ່ງເນາະ. ສຳລັບຂ້າພະເຈົ້າເອງເປັນຄົນທີ່ລຸ້ນທີສາມເນາະ ກໍຄືລຸ້ນນ້ອງ ມ.1 ນັ້ນເອງເນາະທຸກຄົນ ທີ່ໄປຮຽນຢູ່ມັດທະຍົມຕົ້ນສອນໄຊເນາະ. ຫຼັງຈາກທີ່ຮຽນຢູ່ມັດທະຍົມຕົ້ນສອນໄຊແລ້ວ ໃນແຕ່ລະມື້ເຮົາຕ້ອງໄດ້ຕື່ນແຕ່ເຊົ້າ ຕື່ນແຕ່ 6 ໂມງ ເພື່ອອາບນ້ຳ ນຸ່ງເຄື່ອງໄປໂຮງຮຽນເນາະ ເພາະວ່າໂຮງຮຽນມັດທະຍົມ ໂຮງຮຽນຂອງເຮົາມັນອາດຈະໄກຫຼາຍທຸກຄົນ ຂີ່ລົດຖີບໄປປະມານເຄິ່ງຊົ່ວໂມງເນາະທຸກຄົນ ຮອດໂຮງຮຽນກະປະມານ 7 ໂມງປາຍ ປະມານນັ້ນແຫຼະທຸກຄົນ. ຂີ່ລົດຖີບໄປຕັ້ງແຕ່ເຊົ້າ ຕັ້ງແຕ່ເຊົ້າ ແລ້ວກະຕອນເພນກະບໍ່ໄດ້ມາເນາະ ເພາະວ່າຢູ່ເຮືອນອາຂອງຂ້າພະເຈົ້າເອງທຸກຄົນ ເພາະວ່າມີເຮືອນອາຂອງຂ້າພະເຈົ້າຢູ່ແຖວນັ້ນເນາະທຸກຄົນເນາະ ກະມີເອື້ອຍຂອງຂ້າພະເຈົ້ານີ້ເປັນລູກອາ ລູກອານ້ອງພໍ່ ກະຊິເປັນແບບວ່ານ້ອງໃນນາມເນາະ ເພາະວ່າເຂົາເກີດກ່ອນນະ ລຸ້ນເອື້ອຍ ລຸ້ນເອື້ອຍ ລື່ນຂ້າພະເຈົ້າເອງ 1 ປີເນາະ ກໍຊິປະມານ 20 19 21 ເນາະ. ສຳລັບຂ້າພະເຈົ້າເອງກໍອາຍຸປະມານ 19 ປີ ຊິເຂົ້າ 20 ແລ້ວເນາະທຸກຄົນເນາະ ຊິເຂົ້າ 20 ໃນເດືອນ 3 ນີ້ແຫຼະທຸກຄົນເນາະ. ຫຼັງຈາກທີ່ຮຽນໄດ້ປະມານ 2-3 ເດືອນ ກໍໄດ້ມີ ພໍດີເປັນແບບວ່າປີໃໝ່ ປີ 2013 ບໍ ປະມານນັ້ນແຫຼະເນາະ ທາງພໍ່ແມ່ເພິ່ນກໍໄດ້ມີການຕົກລົງຊື້ລົດໃຫ້ ພື່ອເປັນການໄປມາ ເພື່ອເປັນການທ່ຽວໄປທ່ຽວມາກັບໂຮງຮຽນເນາະ. ມັນກໍບໍ່ຍາກເລີຍເນາະ ຫຼັງຈາກທີ່ເຮົາມີລົດຂີ່ເພິ່ນຂີ່ມາ ເພິ່ນກະໄວ້ໃຊ້ໄປຊື້ນັ້ນ ຊື້ເຄື່ອງຊື້ຂອງມາໃຫ້ເພິ່ນ ຫຼືວ່າໄປນີ້ໄປນີ້ຕ່າງໆເນາະທຸກຄົນເນາະ. ມັນກະເປັນການສະບາຍຂຶ້ນເນາະທຸກຄົນເນາະ ມັນກະສະບາຍຂຶ້ນ ມັນອາດຈະສະບາຍຕໍ່ເຮົາມີວຽກແດ່ທຸກຄົນເນາະ ມີວຽກທາງໂຮງຮຽນ ຫຼືທາງຄອບຄົວ ທາງເຮືອນນີ້ ທາງພີ່ນ້ອງນີ້ເນາະ ເຮົາກໍໄດ້ໄປວຽກ ໄປພົວພັນ ພົວພັນກັບທາງໂຮງຮຽນແດ່ຕ່າງໆເນາະທຸກຄົນເນາະ. ເພາະວ່າຂ້າພະເຈົ້າເອງກໍເປັນຄົນທີ່ມັກກິດຈະກຳທຸກຄົນ ມັກກິດຈະກຳ ເຮັດກິດຈະກຳມາຕັ້ງແຕ່ຕອນຮຽນປະຖົມພຸ້ນທຸກຄົນ. ກິດຈະກຳຂອງຂ້າພະເຈົ້າກໍຄືການສະແດງສິລະປະວັນນະຄະດີຂອງໂຮງຮຽນເນາະ ກໍເປັນນັກສິລະປະວັນນະຄະດີຂອງໂຮງຮຽນ. ເປັນນັກກິດຈະກຳມາຕັ້ງແຕ່ຕອນນັ້ນແຫຼະ ຈົນຮອດ ມ.7 ເນາະທຸກຄົນເນາະ ເປັນນັກສິລະປະ. ແລ້ວກະຫຼັງຈາກທີ່ຮຽນຈົບມັດທະຍົມຕອນຕົ້ນແລ້ວເນາະ ຮຽນ 4 ປີ ມັດທະຍົມຕອນຕົ້ນ 4 ປີ ເຮົາກໍໄດ້ຍ້າຍມາຮຽນຢູ່ໂຮງຮຽນມັດທະຍົມປາຍໂພນສະຫວັນນັ້ນເອງເນາະ ກໍຄືເປັນໂຮງຮຽນສາຄູ ຫຼືວ່າເປັນໂຮງຮຽນຄຸນແມ່ສະໄໝແຕ່ກີ້ເນາະ ເປັນໂຮງຮຽນຄຸນແມ່ສະໄໝແຕ່ກີ້ ກະຫຼາຍປີເນາະ ຈົນປັດຈຸບັນນີ້ກະເປັນໂຮງຮຽນມັດທະຍົມປາຍ ບໍ່ແມ່ນ ປ່ຽນເປັນໂຮງຮຽນ ມສ ໂພນສະຫວັນແລ້ວເນາະທຸກຄົນ. ສະໄໝທີ່ເຮົາຮຽນ ມ.ຕົ້ນ ອາດຈະເປັນໂຮງຮຽນມັດທະຍົມປາຍໂພນສະຫວັນເນາະ ປະມານຈັກປີວະ ມ.3 ຂ້າພະເຈົ້າຮຽນຢູ່ ມ.3 ຈົນຮອດ ມ.7 ເປັນມັດທະຍົມປາຍໂພນສະຫວັນ ອັນບໍ່ ຮອດ ມ.6 ເປັນໂຮງຮຽນມັດທະຍົມປາຍໂພນສະຫວັນເນາະ. ຫຼັງຈາກທີ່ ມ.7 ກະ ມ.6 ມ.7 ກະເລີ່ມປ່ຽນເປັນໂຮງຮຽນ ມສ ໂພນສະຫວັນຄືເກົ່າເນາະ ເພາະວ່າເພິ່ນໄດ້ມີການຮັບເອົາລຸ້ນນ້ອງ ມ.1 ເຂົ້າມາເລື້ອຍໆແລ້ວ ເພາະວ່າ ຊິວ່າງ່າຍໆກະ ເພິ່ນເປັນໂຮງຮຽນທີ່ວ່າຝຶກໃຫ້ນັກຮຽນເປັນນັກຮຽນເກັ່ງແດ່ເນາະ. ໂຮງຮຽນນີ້ກະ ມັນເປັນແບບໂຮງຮຽນທີ່ໂດດເດັ່ນທາງດ້ານການຮຽນແດ່ເນາະທຸກຄົນ ທາງດ້ານສິລະປະ ທາງດ້ານກິດຈະກຳຫຼາຍຢ່າງໃນໂຮງຮຽນ ມ.ປາຍໂພນສະຫວັນນັ້ນເອງເນາະ ຫຼືໂຮງຮຽນ ມສ ໂພນສະຫວັນເນາະ. ມັນອາດຈະມີ ໂຮງຮຽນນີ້ຈະເນັ້ນນັກຮຽນເກັ່ງ ແລ້ວກະນັກກິດຈະກຳເນາະທຸກຄົນ. ກໍບໍ່ເຖິງຂັ້ນວ່າເກັ່ງໄປທຸກໆຢ່າງເນາະ ບໍ່ເຖິງຂັ້ນວ່າເກັ່ງທຸກໆຢ່າງເນາະທຸກຄົນ. ມັນກະມີຄົນທີ່ວ່າຮຽນປຸບໆປາໆນີ້ ສຳລັບຂ້າພະເຈົ້າເອງກະເປັນຄົນທີ່ຮຽນແບບປຸບໆປາໆ ບໍ່ຮູ້ເລື່ອງຫຍັງເລີຍ ເປັນຄົນທີ່ຮຽນບໍ່ເກັ່ງກະປານໆກາງເນາະທຸກຄົນເນາະ. ບໍ່ເຖິງຂັ້ນວ່າຮຽນເກັ່ງລະດັບໂຮງຮຽນ ລະດັບຕົວແທນໂຮງຮຽນເນາະທຸກຄົນ ມັນກະເນາະທຸກຄົນ. ເພິ່ນກະຄືສຳລັບເດັກນ້ອຍ ມ.1 ມ.2 ເພິ່ນອາດຈະເອົາເຂົ້າມາຄັດເລືອກເອົານັກຮຽນເກັ່ງ ເພື່ອເປັນນັກຮຽນດີເດັ່ນ ຫຼືວ່ານັກຮຽນເປັນຕົວແທນໃຫ້ແກ່ໂຮງຮຽນນັ້ນເອງເນາະທຸກຄົນເນາະ. ເຂົາຈະຄັດເລືອກເອົາຢູ່ສອງຫ້ອງ ມ.1 ກະມີສອງຫ້ອງນັ້ນເອງ ມ.1 ມ.2 ເອົາແຕ່ສອງຫ້ອງ. ຫຼັງຈາກທີ່ໄດ້ເຂົ້າມາຮຽນຢູ່ມັດທະຍົມປາຍແລ້ວ ຂ້າພະເຈົ້າເອງຍັງໄດ້ເປັນນັກກິດຈະກຳຄືເກົ່າເນາະທຸກຄົນ ຂາດບໍ່ໄດ້. ກໍຍ້ອນວ່າເປັນຄົນທີ່ມັກເຮັດກິດຈະກຳນະ ເຮັດກິດຈະກຳ ເຮົາກໍຕ້ອງເປັນ ແບບ ຮັບໃຊ້ວຽກ ແຂກມາ ໂອ້ຍ ບໍ່ວ່າຈະເປັນແບບວ່າແຂກຕ່າງປະເທດມາ ແຂກຕ່າງແຂວງມາ ກໍຕ້ອງໄດ້ມີການຮັບໃຊ້ ມາສະແດງກິດຈະກຳກ່ຽວກັບສິ ສິລະປະວັນນະຄະດີ ອາດຈະມີຮ້ອງເພງຫຼາຍປະເພດເນາະ. ກິດຈະກຳໃນໂຮງຮຽນອາດຈະມີຫຼາຍເນາະ, ມັນອາດຈະມີງານເປີດກິລາໂຮງຮຽນ, ປິດກິລາໂຮງຮຽນ ຫຼືວ່າວັນຄູ, ວັນຄູເປີດສົກໄຂໂຮງຮຽນເນາະທຸກຄົນເນາະ. ຫຼັງຈາກທີ່ຂ້າພະເຈົ້າໄດ້ຮຽນຈົບແລ້ວ, ຂ້າພະເຈົ້າກໍໄດ້ມາຮຽນຕໍ່ຢູ່ທີ່ມະຫາວິທະຍາໄລສະຫວັນນະເຂດນັ້ນເອງ. ສຳລັບຂ້າພະເຈົ້າ ຮຸ່ນທີ ລຸ້ນທີ 7 ລຸ້ນທີ 10 ລຸ້ນທີ 7 ເນາະ. ສຳລັບມະຫາວິທະຍາໄລສະຫວັນນະເຂດເນາະທຸກຄົນເນາະ, ກະລຸ້ນທີ 7 ເອງ. ຂ້າພະເຈົ້າກະປີ 2 ແລ້ວທຸກຄົນ, ກະລຸ້ນນ້ອງມາອີກເປັນລຸ້ນທີ 8 ລຸ້ນທີ 9 ລຸ້ນທີ 10 ໄປເລື້ອຍໆທຸກຄົນເນາະ. ຖາມວ່າຜ່ານການຮຽນມາແຕ່ລະໂຮງຮຽນຍາກບໍ່? ມັນກະຍາກຢູ່ໜ້ອຍ, ມັນກະມີອັນຍາກຢູ່, ຍາກແນ່ເນາະ. ຍາກທີ່ສຸດກໍຄືການຮຽນເນາະທຸກຄົນ. ວິຊາທີ່ຮຽນ ສຳລັບໃຜທີ່ບໍ່ມັກກໍຄືບໍ່ໄດ້ເລີຍ, ບໍ່ເຂົ້າໃຈຫຍັງເລີຍເນາະທຸກຄົນ. ສຳລັບສ່ວນໂຕເອງ, ສ່ວນໂຕຂ້າພະເຈົ້າເອງກະເປັນຄົນທີ່ບໍ່ມັກວິຊາເລກ, ເປັນຄົນທີ່ບໍ່ມັກວິຊາເລກທີ່ສຸດຕັ້ງແຕ່ ມ.2 ຈົນປັດຈຸບັນກະຮູ້ສຶກວ່າເລີ່ມມັກຂຶ້ນ, ເລີ່ມມັກຮຽນຂຶ້ນແລ້ວເນາະ, ເພາະວ່າເຮົາກໍເປັນນັກສຶກສາແລ້ວເນາະ, ມັນກໍເປັນວິຊາຊີບທີ່ເຮົາຕ້ອງໄດ້ໄປເຮັດວຽກນັ້ນເນາະ, ເປັນວິຊາທີ່ນຳໃຊ້ໃນການເຂົ້າເຮັດວຽກເນາະທຸກຄົນເນາະ, ກໍຄືການຄຳນວນເງິນ ຄິດໄລ່ບັນຊີຕ່າງໆເນາະທຸກຄົນເນາະ. ສຳລັບໃຜທີ່ຍັງຮຽນ ຫຼືວ່າຍັງຮຽນຢູ່ເນາະ, ຢາກໃຫ້ທຸກຄົນຕັ້ງໃຈຮຽນເນາະທຸກຄົນເນາະ. ສຳລັບໃຜທີ່ມັກກິດຈະກຳກໍສາມາດແບ່ງເວລາໄປ, ແບ່ງເວລາໃຫ້ໄດ້ເນາະທຸກຄົນເນາະ, ແບ່ງເວລາຮຽນ ແລ້ວກໍແບ່ງເວລາຮຽນ ແບ່ງເວລາຮຽນ ແລ້ວກໍແບ່ງເວລາໄປເຮັດກິດຈະກຳເນາະທຸກຄົນ, ແບ່ງເວລາໃຫ້ເປັນປະໂຫຍດເນາະທຸກຄົນເນາະ. ສຳລັບທຸກຄົນ, ສຳລັບຄົນທີ່ແບ່ງເວລາໄດ້ນະ ຄືແບບພວກອັດສະລິຍະເນາະທຸກຄົນເນາະ, ກໍຄືພວກທີ່ແບບເຂົາຈະບໍ່ວ່າງເລີຍ, ເປັນຄົນທີ່ແບບຫາວຽກນັ້ນວຽກນີ້ແລ້ວມາເອົາວຽກນີ້ຕໍ່, ກໍຄືແບບເຂົາຈະເຮັດວົນໆໄປເນາະທຸກຄົນເນາະ, ກໍຄືພວກທີ່ແບບປະມານນັ້ນເນາະ. ສຳລັບອັນນັກຮຽນເນາະທຸກຄົນ ກຳລັງຮຽນຢູ່ປະຖົມ ຫຼືວ່າມັດທະຍົມເນາະທຸກຄົນ, ໃຫ້ທຸກຄົນຕັ້ງໃຈຮຽນເນາະທຸກຄົນ, ຢ່າຫຼິ້ນ ຢ່າກິນເປັນເລື່ອງໃຫຍ່ເນາະທຸກຄົນເນາະ. ສຳລັບການຫຼິ້ນການກິນໃຫ້ພໍປະມານເນາະທຸກຄົນ, ເກມກໍຄືກັນ ຫຼິ້ນໃຫ້ມີສະຕິ ໃຫ້ມີສະຕັງເນາະ, ບໍ່ເອົາສະຕິໄປລົງກັບເກມຫຼາຍປານໃດເນາະທຸກຄົນເນາະ. ສິ່ງສຳຄັນຄືການຮຽນນັ້ນແຫຼະ ແລະກະອະນາຄົດຂອງໂຕເອງເນາະ, ສິ່ງທີ່ສຳຄັນທີ່ສຸດເນາະທຸກຄົນເນາະ. ສຳລັບຄລິບນີ້ກະຈົບລົງພຽງເທົ່ານີ້ເນາະ, ກະຄືເຮົາໄລ່ມາເບິດແລ້ວເນາະ. ສຳລັບໃຜທີ່ມັກ ຢ່າລືມກົດໄລ້ ກົດແຊ ແລະກົດຊັບສະໄຄຣບຊ່ອງໃຫ້ເຮົາແດ່ເດີ. ສຳລັບໃຜທີ່ຍັງບໍ່ຮູ້ຊື່ຊ່ອງກະແຈ້ງເລີຍເນາະ, ຊື່ຊ່ອງຂອງຂ້າພະເຈົ້າເອງກະຊື່ປ່ຽນມາເປັນຊື່ໂຕແຊ PTL Channel ແລ້ວທຸກຄົນ. ສຳລັບຄລິບນີ້ຂໍອະນຸຍາດໄປກ່ອນ, ຢ່າລືມກົດໄລ້ ກົດແຊ ແລະກົດຊັບສະໄຄຣບເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ ແລະລົງຄລິບໃໝ່ອີກຄັ້ງໜ້າເນາະທຸກຄົນ. ສຳລັບຄລິບນີ້ຂໍອະນຸຍາດໄປກ່ອນເດີ, ບາຍ.